ນີ້ນ້ອງ ຖ່າຍໃຫ້ເບິ່ງເດີນີ້. ອັນນີ້ແມ່ນໝາກນອຍພີ່ນ້ອງ ມັນໃຫຍ່ເລີຍນີ້ນະ. ອັນຂ້າພະເຈົ້າມາຖ່າຍຄລິບແລ້ວນີ້ ເພິ່ນຍັງແປງເຄືອມັນຂຶ້ນຢູ່ເນາະ ເພິ່ນຍັງແປງເຄືອມັນຂຶ້ນ. ອັນນີ້ມັນໃຫຍ່ເປັນໝາກເລີຍ ເປັນໝາກສ່ຳແຂນນະກໍມີເນາະ. ດຽວລະຊິລົງໄປເບິ່ງໃກ້ໆເນາະ ວ່າມັນສ່ຳໃດເນາະພີ່ນ້ອງເນາະ ວ່າເພິ່ນໃຫຍ່ໄດ້ສ່ຳໃດແລ້ວເນາະ. ໂຕນີ້ແມ່ນສວນໂຕຢູ່ໃກ້ໂຮງຮຽນ. ມີຂີ່ລົດຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ອັນນີ້ແມ່ນທາງຂ້າງພີ່ນ້ອງ. ໂອ້ ມາ ຈັກໜ້ອຍລົງໄປພີ່ນ້ອງ ລົງໄປເບິ່ງເນາະ ລົງໄປເບິ່ງວ່າເພິ່ນໃຫຍ່ຮອດໃສແລ້ວເນາະ. ບັກໃຫຍ່ ໜ່ວຍໃຫຍ່ຫຼາຍແລ້ວພີ່ນ້ອງ. ໂອເຄ. ພີ່ນ້ອງມາເບິ່ງໃກ້ໆ ພີ່ນ້ອງນີ້ ມັນໃຫຍ່ເດ້ ໂຕມັນລຸ້ນທຳອິດມັນສ່ຳນັ້ນ ສ່ຳແຂນເດັກນ້ອຍເລີຍເນາະພີ່ນ້ອງເນາະ. ໂອ້ ມັນເປັນຫຼາຍ ເປັນຍ້ອຍເປັນຍ້ອຍອອກມາເນາະ. ນີ້ ໂອ້ ໝາກປາຍມັນກຳລັງກະຈໍຂຶ້ນ. ນີ້ກໍເພິ່ນເອົາເຄືອມັນຂຶ້ນເນາະ ຂຶ້ນເຮັດເປັນລະບຽບເນາະ. ນີ້ ມັນກໍເຫຼືອມາຈັ່ງຊີ້ ເຫັນບໍ່ ທາງໃນພຸ້ນ. ກໍງາມນະ ແຕ່ມື້ນີ້ມັນບົດເນາະ ມັນບົດກໍເຢັນພ້ອມມື້ນີ້ ອາກາດບໍ່ຢາກດີປານໃດ. ຄັນມັນຮ້ອນມັນຈັ່ງຄ່ອຍງາມ ມັນຈັ່ງຄ່ອຍຂຶ້ນດີເນາະ. ອາກາດບໍ່ຢາກດີປານໃດ. ດຽວພາພີ່ນ້ອງໄປເບິ່ງໝາກໄຊເນາະ ໝາກໄຊ ອັນນີ້ໝາກນອຍພີ່ນ້ອງ. ໂຕນີ້ກໍເປັນດອກຂຶ້ນ ເຫັນບໍ່ ເພິ່ນແປງເຄືອມັນຂຶ້ນທັງຊ້າຍ ທັງສອງສາມເຄືອ ທັງກາງ ທັງຂອບເນາະ. ນີ້ ໂຕນີ້ໝາກບັກໃຫຍ່ແລ້ວນີ້ ສ່ຳແຂນ. ນີ້ກໍເປັນໝາກລາມຂຶ້ນ. ຖ້າມັນແດດອີກ 3-4 ມື້ນີ້ມັນຊິແດດຮ້ອນເນາະ ແດດຮ້ອນນີ້ແລ້ວເພິ່ນກໍໄດ້ ກໍໃຫຍ່ໄວ. ອັນນີ້ຂ້າພະເຈົ້າມາຖ່າຍເບິ່ງທິດແລ້ວນີ້ເນາະ ທິດປາຍ ປະມານນີ້ລະ ທິດປາຍ 2 ທິດນີ້ລະ ມັນພວມຈໍເນາະ ພວມຈໍ. ດຽວນີ້ມັນໃຫຍ່ແລ້ວເດ້ນີ້. ເຫັນບໍ່ ວັນນີ້ຊິພາໄປເບິ່ງສວນໝາກໄຊເນາະ ໝາກໄຊມັນໃຫຍ່ສ່ຳໃດລະ. ໂຕນີ້ແມ່ນສວນໝາກໄຊພີ່ນ້ອງ ຂຶ້ນສຸດ ຂຶ້ນຮອດເທິງແລ້ວເນາະພີ່ນ້ອງເນາະ ເຄືອມັນ. ພາເຂົ້າໄປເບິ່ງໃກ້ໆ ສວນໝາກໄຊ. ເພິ່ນປ່ອຍນ້ຳເຂົ້າຕົວະນີ້ ຍັງປຽກໆຢູ່ເນາະພີ່ນ້ອງ ຍັງປຽກໆຢູ່. ນີ້ແມ່ນໝາກໄຊພີ່ນ້ອງ ເຂົ້າມາເບິ່ງ ເຂົ້າມາເບິ່ງສວນໝາກໄຊ. ນີ້ເພິ່ນກໍແປງເຄືອມັນຂຶ້ນຄືກັນເນາະ. ໂຕມາເບິ່ງຊຸດແລ້ວນີ້ ເພິ່ນພວມແປງເຄືອມັນຢູ່ພຸ້ນນະ. ຂະໜາດໝາກຢູ່ເທິງພີ່ນ້ອງ ສ່ຳແຂນລະ ເຫັນບໍ່ ໝາກໄຊນະ ໝາກບັກໃຫຍ່ແລ້ວນີ້ ເຫັນບໍ່ ພວມເປັນຈໍອອກທາງປາຍ ທັງເປັນບໍ່. ໂຕນີ້ກໍເຄືອມາແຕ່ເບື້ອງນີ້ມາຈອດກັນພີ່ນ້ອງ ມາຈອດກັນ. ອ້າວ ໂທ້ ໝາກໄຊແຮ່ງເປັນໄວເນາະນີ້ ໝາກບັກໃຫຍ່ກິນໄດ້ເດ້ນີ້ພີ່ນ້ອງ. ໂອ້ ເລັກຂະໜາດ ເພິ່ນເອົາເຂົ້າບໍລິສັດເດ້ນີ້ ເຮັດຫຼາຍປານນີ້ພຸ້ນນະ. ໂຕນີ້ກໍເລີ່ມໃຫຍ່ແລ້ວ. ປາດໂທ້ ໂຕເຂົ້າມາໃນນີ້ແຮ່ງເປັນຫຼາຍພີ່ນ້ອງລູກ. ນີ້ເປັນດອກຈໍຂຶ້ນ ຂຶ້ນຈໍມັນໂຕນີ້ ຂຶ້ນສູງແລ້ວກໍເພື່ອຍລົງມາຄືເກົ່າເນາະ. ນີ້ ນີ້ໝາກໄຊເນາະ. ໂອ້ໂຫ ກິນໄດ້ເດ້ໝາກໄຊນີ້ເນາະ. ພຸ້ນນະ ຫວັງວ່າມັນບໍ່ມີລົມມາແຮງເນາະ. ລົມມາແຮງນີ້ ໂອ້ຍ ມາພັດລົ້ມແລ້ວເສຍຫາຍເບິດລະ. ປີກາຍນີ້ລົ້ມເປັນ 20-30 ຄູ່ພີ່ນ້ອງ. ສວນໝາກໄຊພີ່ນ້ອງ ໂອ້ຍ ສະອອນເນາະ ເປັນໝາກໃຫຍ່ເດ້ເນາະ. ເອົ້າ ເທົ່ານີ້ພໍປະມານເດີພີ່ນ້ອງເດີ. ແລ້ວຊິໄປຕຶກເບັດກ່ອນມື້ນີ້ນະ ມື້ນີ້ໄປຕຶກເບັດ. ຟ້າລົມຝົນນີ້ມັນເປັນບໍ່ ພໍ່ໃຫຍ່ຫ້າວນີ້ຊວນໄປຕຶກເບັດ. ໂອ້ ນີ້ໝາກໃຫຍ່ເລີຍນີ້ບໍ່ ແຕ່ລະຕົ້ນລະຕົ້ນໝາກໃຫຍ່ສ່ຳນັ້ນເບິດລະ ໝາກມັນເລີ່ມເປັນຫຼາຍພີ່ນ້ອງລູກຊິ. ຂອບອົກຂອບໃຈເດີພີ່ນ້ອງເດີ ມາເບິ່ງມາຊົມ ແລ້ວຊິອັບເດດໃຫ້ເບິ່ງໃໝ່. ນີ້ເພິ່ນໃສ່ນ້ຳພີ່ນ້ອງ ປ້ຳນ້ຳ ນີ້ປ້ຳນ້ຳເພິ່ນ ເບິ່ງເດີ ໂຊປ້ຳນ້ຳເດີ. ເຮີ້ຍ ໂອ້ my god ປ້ຳນ້ຳບັກໃຫຍ່ພຸ້ນພີ່ນ້ອງ ປ້ຳຄືມາຈາກແວວ ຍ່າງເຄິ່ງຄັນແລ້ວແມ່ ຊິລົງ. ອັນນີ້ປຸຍແມ່ນບໍ່? ເອີ ປຸຍ. ໂອ້ ປຸຍປະສົມໃສ່ກັບນ້ຳນີ້. ເອີ ແຕ່ກໍໃສ່ ຍັງບໍ່ ຮະ ເອົາໃສ່ ໃສ່ ໂອ້ ມີກຳນົດວ່າໃສ່ຈັກໂອ ຈັກໂອ? ວັກໜຶ່ງໃສ່ 4 ໂອ. ໂອ້ ນີ້ເພິ່ນໃສ່ກັບນ້ຳ ໃສ່ທໍ່ນ້ຳເພິ່ນເຕັງໄປເນາະ. ໂອ້ ເປີດເຂົ້າແລ້ວໂຕນີ້ ນີ້ນ້ຳເຂົ້າໄປແລ້ວ. ມັນເປັນໝາກສ່ຳແຂນນີ້ເດ້ brother. ເອີ ກະສ່ຳ ຢູ່ຫັ້ນນະ ມັນບໍ່ ມັນນ້ອຍ ມັນຍັງນ້ອຍເນາະ. ເອີ ຍັງນ້ອຍ ເກັບບໍ່ໄດ້ຫຼາຍ ບໍ່ໄດ້ຫຼາຍ ແລ້ວມັນກໍປ່ອຍມັນໃຫຍ່ຢູ່ຫັ້ນແຫຼະ. ມັນໃຫຍ່ແລ້ວ ມັນກໍບໍ່ໄດ້ຂາຍແລ້ວ ມັນໃຫຍ່ແລ້ວ. ບໍ່ແລ້ວ ມັນໜ້ອຍ. ເອີ ໃຫ້ມັນເປັນໄດ້ຫຼາຍ ຈັ່ງຄ່ອຍເກັບເນາະ. ເອີ ຫວັງວ່າມັນບໍ່ມີລົມມາແຮງປີນີ້ເນາະ. ໂອ້ຍ ຢ່າເວົ້າ ປີກາຍນີ້ລົມແຮງ ລົ້ມເປັນ 20 30 ຄູ່. ໂອ້ ໄດ້ທ້າຍປີ. ນີ້ພີ່ນ້ອງເພິ່ນໃສ່ນ້ຳ ມີໂຊໃສ່ນ້ຳເບິ່ງເດີພີ່ນ້ອງເດີ. ນ້ຳມັນ ໂອ້ ສຸດ. ອັນນີ້ກໍສວນໝາກນອຍຄືກັນພີ່ນ້ອງ ຄືກັນກັບສວນໂຕທ້າຍທຳອິດແມ່ນບໍ່? ສວນໝາກນອຍນີ້ເລີ່ມເປັນດອກພຸ້ນນະ ພຸ້ນນະ ເປັນໝາກ. ເພິ່ນເຂົ້ານ້ຳມື້ນີ້ເນາະ ມື້ນີ້ມັນບໍ່ແດດປານໃດ ແຕ່ວ່າເຂົ້ານ້ຳແລ້ວມື້ອື່ນມື້ຮື ສອງສາມມື້ທາງໜ້າມັນແດດ ແດດແລ້ວມັນກໍດູດນ້ຳເນາະ. ງາມເລີຍໂຕນີ້ ປາໂທ້ ສະອອນເພິ່ນເຮັດໄດ້ເນາະ. ພໍ່ໃຫຍ່ຮາວ ລູກຊາຍເພິ່ນເຮັດເນາະ ລາວກໍບໍ່ເຮັດແລ້ວ ເຖົ້າແລ້ວ ແຕ່ກີ້ລາວກໍເຮັດສວນນີ້ແຫຼະ. ເອົາ ພີ່ນ້ອງໄດ້ເບິ່ງທໍ່ນ້ຳເພິ່ນເປີດໄປເປັນໄລຍະໄລຍະເນາະ. ໄລຍະນີ້ເພິ່ນກໍໃສ່ປະມານຈັກຄູເບິ່ງ ປະມານ 20 ຄູເນາະ. ປະມານ 20 ຄູເພິ່ນປ່ອຍໃສ່ ມາແລ້ວເພິ່ນກໍປ່ຽນ ເພິ່ນກໍເອົາລົ້ມລົງເນາະພີ່ນ້ອງ. ນີ້ ເອົານີ້ລົ້ມລົງມັນກໍອອກພຸ້ນເດ້ ພີ່ນ້ອງເບິ່ງເດີ. ນີ້ ເຫັນບໍ່? ເອົາລົ້ມລົງແລ້ວມັນກໍອອກໂລດບໍ່? ລົ້ມລົງແລ້ວມັນກໍອອກໂລດ. ວິທີເພິ່ນໃສ່ບໍ່ຍາກເນາະ ນ້ຳພຸ້ນນະເນາະ. ເອົາມາເບິ່ງໃກ້ໆອີກບາດໜຶ່ງ ໝາກນອຍພີ່ນ້ອງ ໝາກນອຍມັນ ຄັນໝາກຄົດລົງເອົານະແງ່ງເພິ່ນກໍບໍ່ເອົາເດ້ພີ່ນ້ອງ. ຕ້ອງໝາກມັນຊື່ງາມໆ ເພິ່ນຈັ່ງເກັບເອົາໄປຂາຍໃສ່ບລັອກ ສົ່ງເຂົ້າບໍລິສັດເນາະ. ໝາກຄົດລົງແງ່ງນະແງ່ງເກັບຖິ້ມເບິດ. ໂອ້ ພີ່ນ້ອງ ໂອ້ ມັນຂຶ້ນງາມຂະໜາດເລີຍນີ້ເນາະ ຂຶ້ນງາມຂະໜາດ. ມັນເປັນດອກ ເປັນດອກໂຕນີ້ ດອກເປັນໝາກນ້ອຍໝາກໃຫຍ່ເນາະ. ໂອ້ ໂທ້ ອັນນີ້ໝາກບັກໃຫຍ່ເລີຍພີ່ນ້ອງ ໝາກທຳອິດມັນນີ້ ໝາກທຳອິດບັກໃຫຍ່ເລີຍ ໃຫຍ່ກວ່າແຂນອີກພີ່ນ້ອງ ໝາກທຳອິດມັນ. ຊິເດັດໄປໃຫ້ເພິ່ນເບິ່ງ. ເດັດກໍບໍ່ໄດ້ເນາະ. ພີ່ນ້ອງລູກ ໃຫຍ່ສ່ຳໃດເຈົ້າ ພີ່ນ້ອງ ໝາກບັກໃຫຍ່ເລີຍພີ່ນ້ອງ. ເອົາ ພໍປະມານເດີພີ່ນ້ອງເດີ ຂອບອົກຂອບໃຈເຂົ້າມາເບິ່ງມາຊົມ ສວນບັກໃຫຍ່.